ລວມສູນລະບົບພາສີເປັນທັນສະໄໝ. ປັດຈຸບັນວຽກງານພາສີມີການຫັນປ່ຽນໃໝ່ສູ່ລະບົບທັນສະໄໝ ເພື່ອຮອງຮັບກັບການຂະຫຍາຍຕົວ ແລະ ການປ່ຽນແປງຂອງເສດຖະກິດໂລກ, ໂດຍການດຳເນີນງານໃຫ້ທຽບເທົ່າກັບມາດຕະຖານສາກົນ ເພື່ອສົ່ງເສີມການລົງທຶນ ແລະ ເຊື່ອມຈອດກັບພາກພື້ນ ເພື່ອຜັກດັນໃຫ້ ສປປ ລາວ ກ້າວເປັນສູນກາງການຄ້າທາງພູມິພາກ. ຊຶ່ງນັບແຕ່ຕົ້ນປີ 2000 ກົມພາສີໄດ້ນຳໃຊ້ລະບົບ C-2000 ເພື່ອດຳເນີນການແຈ້ງພາສີເປັນລາຍລະອຽດ. ຫຼັງຈາກນັ້ນ ໄດ້ພັດທະນາລະບົບການແຈ້ງພາສີອາຊີກູດ້າ ແລະ ລະບົບອື່ນໆ ເພື່ອຮັບໃຊ້ເຂົ້າໃນວຽກງານໃຫ້ຄ່ອງຕົວຂຶ້ນ. ປັດຈຸບັນ, ວຽກງານຂະແໜງພາສີໄດ້ນຳໃຊ້ລະບົບທັນສະໄໝຫຼາຍຢ່າງເຂົ້າໃນວຽກງານ, ເຮັດໃຫ້ການບໍລິການ, ການອຳນວຍຄວາມສະດວກວ່ອງໄວ, ສາມາດຕິດຕາມ, ກວດກາ ແລະ ເຮັດໃຫ້ການຈັດເກັບລາຍຮັບເຂົ້າງົບປະມານແຫ່ງລັດຖືກຕ້ອງ, ຄົບຖ້ວນ ແລະ ຊັດເຈນຂຶ້ນ, ຊຶ່ງມີທັງໝົດ 10 ລະບົບຄື ລະບົບແຈ້ງພາສີໂດຍສັງເຂບ, ລະບົບແຈ້ງພາສີເປັນລາຍລະອຽດໂດຍເອເລັກໂຕນິກ, ລະບົບການຊຳລະຄ່າພາສີອາກອນໂດຍລະບົບເອເລັກໂຕນິກ, ລະບົບການລາຍງານສະຖິຕິການນຳເຂົ້າສົ່ງອອກ ແລະ ລາຍຮັບປະຈຳວັນໂດຍລະບົບເອເລັກໂຕນິກ, ລະບົບການຄຸ້ມຄອງ ແລະ ຕິດຕາມພາຫະນະທ່ອງທ່ຽວຢ້ຽມຢາມ, ພາຫະນະຂົນສົ່ງ ແລະ ຕູ້ສິນຄ້າໂດຍລະບົບເອເລັກໂຕນິກ ບ.53, ລະບົບການຊຳລະຄ່າທຳນຽມ ແລະ ຄ່າບໍລິການໂດຍລະບົບເອເລັກໂຕນິກ, ລະບົບການຈັດເກັບອາກອນມູນຄ່າເພີ່ມສຳລັບເຄື່ອງຂອງຕິດຕົວຜູ້ໂດຍສານເດີນທາງເຂົ້າອອກຜ່ານດ່ານ, ລະບົບຄຸ້ມຄອງສາງພາສີທັນສະໄໝ, ລະບົບສະແກນຕູ້ສິນຄ້າ ແລະ ພາຫະນະຂົນສົ່ງດ້ວຍເຄື່ອງສາຍແສງ, ລະບົບຊິງຊັ່ງທັນສະໄໝ ແລະ ມີສູນບັນຊາການຄຸ້ມຄອງວຽກງານພາສີທັນສະໄໝ ທີ່ສາມາດເຂົ້າເຖິງໄດ້ໃນລະບົບທີ່ຕັ້ງ ນຳໃຊ້ເຂົ້າໃນວຽກງານພາສີແບບຣຽວທາມ, ຊຶ່ງບັນດາລະບົບດັ່ງກ່າວທີ່ນຳໃຊ້ໃນປັດຈຸບັນ ສາມາດສັງລວມສະແດງຜົນການຈັດເກັບລາຍຮັບພາສີແຕ່ລະແຂວງ ຢູ່ສູນບັນຊາການຄຸ້ມຄອງວຽກງານພາສີທັນສະໄໝ, ສາມາດກວດສອບກວດກາແບບຣຽວທາມໄດ້. ປັດຈຸບັນກະຊວງການເງິນ ກໍຄືກົມພາສີ ໄດ້ພັດທະນາລະບົບສະມາດຄັສຕອມ ຫຼື ເອີ້ນວ່າ ລະບົບຄຸ້ມຄອງພາສີເປັນທັນສະໄໝລວມສູນ ເພື່ອຫັນໄປສູ່ດິຈິຕອນ ທາງດ້ານການຄຸ້ມຄອງຈັດເກັບລາຍຮັບພາສີລວມສູນ, ເປົ້າໝາຍເຮັດໃຫ້ວຽກງານພາສີມີປະສິດທິພາບ, ປະສິດທິຜົນ, ທັນກັບສະພາບການ, ຫຼຸດຜ່ອນຂອດຂັ້ນໃນການແຈ້ງພາສີ ແລະ ເຊື່ອມໂຍງກັບພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ ໄດ້ສະດວກ ແລະ ວ່ອງໄວຂຶ້ນ. ຊຶ່ງບັນດາລະບົບທັນສະໄໝດັ່ງກ່າວ ລ້ວນແຕ່ເປັນເຄື່ອງມືຊ່ວຍໃຫ້ການຈັດເກັບລາຍຮັບພາສີເຂົ້າງົບປະມານລັດໄດ້ຢ່າງມີປະສິດທິພາບ ແລະ ສາມາດກວດສອບໄດ້. ສະແດງໃຫ້ເຫັນເຖິງຄວາມພະຍາຍາມຂອງລັດຖະບານ ກໍຄືກະຊວງການເງິນ ໃນການແກ້ໄຂຄວາມຫຍຸ້ງຍາກ, ສິ່ງທ້າທາຍຕ່າງໆ ໃນການຈັດເກັບລາຍຮັບພາສີ ເພື່ອລວມສູນເຂົ້າບັນຊີດຽວຄັງເງິນແຫ່ງຊາດ.